2499 ເດີ. ເຈົ້າໃຫຍ່ເສດຖາທິລາດເນາະ ຊ້າງເຜືອກເນາະ. ການຕ້ອນຮັບນະ ຢູ່ທາງແບ່ງຫຼັກ 20 ມວນຊົນນະ ມີມະຫາຊົນ ເຍົາວະຊົນ ຫຼານນ້ອຍ ມີອ້າຍນ້ອງທະຫານຕຳຫຼວດຄົບເນາະ. ມີຄະນະຄູບາອາຈານເພິ່ນນຳເນາະ. ນີ້ນະ ຢູ່ທາງແບ່ງຫຼັກ 20 ເນາະ ທາງແບ່ງຫຼັກ 20 ເດີ. ມີງານສິລະປະຂອງເຮົາອີກເນາະ. ຊິເອົາເພງຫຍັງບອກເດີ ບອກໄດ້ເດີ. ຮະ? ດອກບົວຫອມ. ບັນຍາກາດເນາະ ຢູ່ທ່າແຂກ ແຂວງຄຳມ່ວນ. ຫຼັງຈາກນັ້ນກະໃນມື້ແຮມ 9 ຄ່ຳເດືອນ 11 ກະສະເດັດເຂົ້າທາງປະຕູວຽງທາງສາສົງ ສົມມຸດພາພິເສກຂຶ້ນປົກຄອງອານາຈັກລ້ານນາ ໃສ່ຊື່ວ່າ ກາງສຸວັນນະຈາ ຫຼືວ່າສົມເດັດພະໄຊຍະເສດຖາທິລາດເຈົ້າ. ອັນນີ້ຄືເພິ່ນໄປປົກຄອງຢູ່ທີ່ເມືອງ ອັນນີ້ເຫດການເນາະ ບໍ່ເຊື່ອກໍບໍ່ລົບຫຼູ່ເດີ ເພາະວ່າມື້ກີ້ນີ້ຝົນຕົກຈາກໆຢູ່ເນາະ ທາງປຽກເນາະ ແຕ່ວ່າຂະບວນເຮົາເຄື່ອນມາປຶບ ເຊົາຕົກເນາະ ແດດອອກໄລ່ໄປເລີຍເຈົ້າ. ອັນນີ້ອອກຈາກສາລະວັນ ອອກຈາກແຂວງສາລະວັນເນາະ ມຸ່ງສູ່ນະຄອນຈຳປາສັກ ເຂົ້າຕົວເມືອງປາກເຊເນາະ. ແນ່ ຝົນກະເບິ່ງທາງປຽກ ແຕ່ວ່າກະບໍ່ມີເມັດຝົນພໍໂຍດໃສ່. ອັນນີ້ໃຫ້ເບິ່ງແລ້ວກະພິຈາລະນາເບິ່ງນຳກັນເນາະ ໃນຂະບວນຂອງເຮົາ ສັກສິດເດ້ ຂະບວນເຄື່ອນພະເຈົ້າໄຊຍະເສດຖາທິລາດ. ຄືວ່າບໍ່ວ່າແຕ່ຫຍັງເນາະ ຝົນຟ້າເປັນໃຈໝົດ. ເອົາໃໝ່ເນາະ ມື້ກີ້ນີ້ຫຼຸດ ມື້ກີ້ນີ້ຫຼຸດ. ນະຄອນຈຳປາສັກເດີ ປາກເຊ ປາກເຊ. ສຽງ ຂອງອ້າຍບໍ່ຍິນ. ໄດ້ຍິນຢູ່ເດ້. ຂອງເຈົ້າບໍ່ມີສຽງ. ຝົນຕົກຈິບໆມາເລີຍນະ. ເຕີມນ້ຳມັນບໍ່? ຮະ? ຊ່ວງນີ້ຕັ້ງຂະບວນເຕີມນ້ຳມັນເນາະ. ເຕີມນ້ຳມັນຕ້ອງໄດ້ຕິດໃສ່ແລ້ວວະ? ເອີ ເທໃສ່ແລ້ວ ຈວຍກໍມີຢູ່. ຮະ? ຈວຍມີ ຈວຍມີ ບອກເລີຍແຫຼະ. ຈວຍມີແລ້ວ ໂອເຄຢູ່. ເອີ ຕ້ອງໄດ້ຕັດຈວຍໃສ່ເດ້. ໄດ້ບໍ່? ນະຄອນປາກເຊແລ້ວເດີ ນະຄອນຈຳປາສັກເນາະ. ມວນຊົນສອງຂ້າງທາງຫຼາຍໆເນາະ. ເອົາບໍ່? ເຕັມຂົວເລີຍເນາະ ເຕັມຂົວເລີຍສອງຟາກທາງ. ຮອດປາກເຊແລ້ວເດີ ປາກເຊ ປາກເຊ. ແໜ້ນໜາຫຼາຍ ແໜ້ນໜາຫຼາຍ ສອງຟາກທາງເລີຍເນາະ ຢູ່ສົ້ນຂົວເລີຍເນາະ ຂົວຂ້າມນ້ຳເນາະ ເຕັມເລີຍ ຕອນນີ້ເຕັມເລີຍເນາະ. ຳລັບມື້ອື່ນຈະມີການຕັກບາດຖວາຍສັງຄະທານເດີ ຂອບຄຸນຍາດໂຍມເດີ. ຜູ້ໃດມີໂອກາດມີເວລາກໍສາມາດພາລູກພາຫຼານ ພາລູກພາເຕົ້າ ມາຕັກບາດຖວາຍສັງຄະທານ ເພື່ອອຸທິດໃນດວງວິນຍານຂອງພະເຈົ້າໄຊຍະເສດຖາທິລາດ ເຊິ່ງເປັນອົງກະສັດທີ່ຍິ່ງໃຫຍ່. ເພາະສະນັ້ນ ເອົາ ຕອນນີ້ຂະບວນຂອງເຮົາກໍຖືວ່າສະລໍ ຫຼືວ່າສະໂລເນາະ ຊ້າໆ ເພາະວ່າໃກ້ຊິຮອດຈຸດໝາຍປາຍທາງແລ້ວ. ເຮົາຈະໄດ້ແຫ່ຂະບວນທີ່ຍິ່ງໃຫຍ່ ເປັນຄັ້ງປະຫວັດສາດຂອງຍາດໂຍມທັງຫຼາຍ ທີ່ວ່າຈະເຫັນກັນ ຖືວ່າເປັນຂະບວນແຫ່ອັນຍິ່ງໃຫຍ່ແບບນີ້. ເພາະສະນັ້ນ ຜູ້ໃດຫາກວ່າມີໂອກາດມີເວລາ ຂໍເຊີນຊວນຈະເລີນພອນຂອງຕົນຍາດໂຍມ ຊາວພຸດທະບໍລິສັດທັງຫຼາຍ ເວົ້າລວມ ເວົ້າສະເພາະຄືຊາວນະຄອນປາກເຊຂອງເຮົາ ໄດ້ມີໂອກາດ ໄດ້ມີເວລາມາເຮັດກຸສົນ ເຮັດບຸນເຮັດກຸສົນໃນຄັ້ງນີ້ໄດ້. ເພາະວ່າໃນຄ່ຳຄືນນີ້ ຖືວ່າເຮົາຈະໄດ້ແວ່ພັກເຊົາ ຫຼືວ່າຄ້າງຄືນ ເຮົາຈະມີການສູດປະລິຕະມົງຄຸນ ເຮົາຈະມີການສະເຫຼີມສະຫຼອງບໍລົມມະຮູບສອງຊ້າງເຜືອກມົງຄຸນ ພະເຈົ້າໄຊຍະເສດຖາທິລາດ ໃນນະຄອນປາກເຊຂອງເຮົາ ອອກຕົນຍາດໂຍມທັງຫຼາຍ. ເພາະສະນັ້ນ ຜູ້ໃດມີໂອກາດມີເວລາ ພາລູກພາຫຼານ ພາລູກພາເຕົ້າ ມາສູດປະລິຕະມົງຄຸນໃນຕອນແລງນີ້ໄດ້ເດີ ອອກຕົນຍາດໂຍມທັງຫຼາຍ. ກັບພະບໍລົມມະຮູບສອງຊ້າງເຜືອກມົງຄຸນ ພະເຈົ້າໄຊຍະເສດຖາທິລາດນີ້ ເຮົາຈະໄດ້ໄປປະດິດສະຖານຢູ່ທີ່ແຂວງອັດຕະປື ເຊິ່ງເປັນບ່ອນຈຸດໝາຍປາຍທາງ. ເພາະສະນັ້ນ ອອກຕົນຍາດໂຍມຜູ້ໃດທີ່ມີໂອກາດມີເວລາ ກໍສາມາດທີ່ຈະຮ່ວມຂະບວນຂອງພວກເຮົາໄດ້. ມື້ອື່ນນີ້ ພາຍຫຼັງທີ່ຕັກບາດຢາດນ້ຳ ພາຍຫຼັງທີ່ສະເຫຼີມສະຫຼອງບໍລົມມະຮູບສອງຊ້າງເຜືອກ ຈົບພິທີທາງດ້ານແລ້ວ ກໍຈະໄດ້ມຸ່ງໜ້າສູ່ແຂວງອັດຕະປືເນາະ ອອກຕົນຍາດໂຍມທັງຫຼາຍ. ເອົາ ຂອບອົກຂອບໃຈເດີ ສຳລັບເຈົ້າພາບເຈົ້າສັດທາ ແລະ ອອກຕົນຍາດໂຍມມວນຊົນຊາວນະຄອນປາກເຊຂອງພວກເຮົາ ທີ່ເຂົ້າມາຮ່ວມບໍລິຈາກ ຮ່ວມໂມທະນາທານໃນຄັ້ງນີ້ ກໍຖືວ່າເປັນຂະບວນອັນຍິ່ງໃຫຍ່ ເປັນຂະບວນທີ່ສ້າງປະຫວັດສາດ ຖືວ່າຂະບວນ ຖືວ່າງານດັ່ງກ່າວນີ້ເປັນງານລະດັບຊາດ ອອກຕົນຍາດໂຍມທັງຫຼາຍ. ເພາະສະນັ້ນຈຶ່ງວ່າມວນຊົນ ອອກຕົນຍາດໂຍມຊາວພຸດທະສາສະນິກະຊົນທັງຫຼາຍ ກໍຖືວ່າເຮົາເລີ່ມຕັ້ງແຕ່ວັນທີ 27 ກໍລະກົດ ພາຍຫຼັງທີ່ເຮົາປະກອບພິທີ ຫຼືວ່າສະເຫຼີມສະຫຼອງຢູ່ທີ່ນະຄອນຫຼວງວຽງຈັນ ນັບຕັ້ງແຕ່ວັນທີ 21 ກໍລະກົດ ຈົນຮອດວັນທີ 26 ເຊິ່ງວັນທີ 26 ກໍມີການຕັກບາດຖວາຍສັງຄະທານ ມີມວນຊົນອອກຕົນຍາດໂຍມອອກມາໃສ່ບາດ ອອກມາເຮັດບຸນເຮັດກຸສົນເປັນຈຳນວນຫຼວງຫຼາຍໃນວັນທີ 26. ວັນທີ 27 ເພິ່ນກໍໄດ້ເລີ່ມແຫ່ຂະບວນຈາກນະຄອນຫຼວງວຽງຈັນ ຜ່ານແຂວງບໍລິຄຳໄຊ ແລະ ເພິ່ນພັກຄ້າງຄືນຢູ່ທີ່ແຂວງບໍລິຄຳໄຊ. ເພິ່ນປະກອບພິທີຄືສະເຫຼີມສະຫຼອງຢູ່ທີ່ແຂວງບໍລິຄຳໄຊ ເປັນເວລາໜຶ່ງຄືນ. ເພາະສະນັ້ນ ຈຶ່ງອອກຕົນຍາດໂຍມຊາວແຂວງບໍລິຄຳໄຊອອກມາຕ້ອນຮັບອຳນາດການປົກຄອງ ຄະນະການນຳພັກລັດຂັ້ນແຂວງ ໄດ້ມີໂອກາດ ໄດ້ມີໂອກາດມາເຮັດບຸນເຮັດກຸສົນນຳພໍ່ແມ່ຄູບາອາຈານ ຄືຊາວພຸດທະບໍລິສັດທັງຫຼາຍ. ໃນວັນທີ 28 ຂະບວນຂອງເຮົາກໍໄວ້ຄ້າງຄືນຢູ່ທີ່ແຂວງຄຳມ່ວນ. ເຮົາກໍໄດ້ປະກອບພິທີ ກໍມີການນຳພັກລັດຂັ້ນແຂວງ ຂັ້ນເມືອງ ຂັ້ນທ້ອງຖິ່ນມາຮ່ວມຕ້ອນຮັບຂະບວນແຫ່ບໍລົມມະຮູບສອງຊ້າງເຜືອກມົງຄຸນ ພະສຸກພະໃສ ພະເສີມພະແກ້ວມໍລະກົດນີ້ຢ່າງໜາແໜ້ນເນາະ. ເດືອນ 29 ເພິ່ນປະກອບພິທີຢູ່ທີ່ແຂວງສະຫວັນນະເຂດ ເປັນເວລາໜຶ່ງຄືນ. ເມື່ອຄືນນີ້ມີອອກຕົນຍາດໂຍມ ມວນຊົນອອກຕົນຍາດໂຍມຊາວແຂວງສະຫວັນນະເຂດ ພວກເຮົາກໍໄດ້ອອກມາສົມໂພດຈຳສິນແປດ ມີອອກຕົນຍາດໂຍມຫຼາຍກວ່າວານນີ້. ເພາະສະນັ້ນ ໃນມາຮອດວັນທີ 29 ນີ້ ກໍຖືວ່າອອກຕົນຍາດໂຍມຈາກຊາວນະຄອນປາກເຊຂອງພວກເຮົາໄດ້ຕ້ອນຮັບ ດຽວຊິຂໍຖອຍແຜ່ນເດີ ດຽວຊິຖອຍແຜ່ນ ຖອຍແຜ່ນ ຊິຖອຍແຜ່ນເດີ ດຽວຕີໂຄ້ງບໍ່ຜິດແດ່. ຂະບວນຂອງເຮົາຕອນນີ້ກໍແມ່ນລົດສະລໍ ທີ່ໃຫ້ຕົນຍາດໂຍມໄດ້ຮ່ວມກັນມາແຫ່ ບໍ່ຜິດດອກ ບໍ່ຜິດດອກ ໄປໜ້າກ່ອນ. ຮະ? ບໍ່ໄປ ເຄື່ອງສຽງຂ້ອຍເອົາເຂົ້າຫວາ? ບໍ່ ມັນກໍບໍ່ເຂົ້າເດ້ນະ. ຮະ? ໂອ້ ເດ້ ເຂົາບອກໃຫ້ຈອດນີ້ເດ້. ຢ່າລືມເດີ ຄົນຈະຍົກມື້ອື່ນເດີ ເຮົາມີພິທີໃຫຍ່ ກໍຄືພິທີການຕັກບາດຖວາຍສັງຄະທານ ຕອນແລງກໍຈະມີພິທີການສູດບໍລິກຳມະມົນ ແລະ ພະພຸດທະເທດສະໜາ ປັນຍາບາລະມີ 30 ທັດ ເພື່ອເສີມບຸນເສີມກຸສົນ ເພື່ອເສີມບາລະມີໃຫ້ແກ່ເຈົ້າພາບເຈົ້າສັດທາ ຂອງຕົນຍາດໂຍມທີ່ມາແຫ່ໃນຂະບວນໃນຄັ້ງນີ້. ສຳລັບປະຫວັດຂອງໂອກາດການສ້າງພະບໍລົມຮູບສອງສາມອົງພຸ້ນນີ້ ແມ່ນຈາກການປົກຄອງທ້ອງຖິ່ນແຂວງອັດຕະປື ກໍຄືຈາກການປົກຄອງເມືອງໄຊ ອຳນາດການປົກຄອງເມືອງໄຊເສດຖາ ແຂວງອັດຕະປື ພ້ອມດ້ວຍຄອບຄົວພະທ່ານ ຈົມມະນີ ໄຊຍະສອນ ອະດີດເລຂາທິການໃຫຍ່ການຕ່າງປະເທດແຫ່ງ ສປປ ລາວ ພ້ອມດ້ວຍລູກຫຼານ ພ້ອມດ້ວຍລູກເຕົ້າ ກໍຖືວ່າເປັນຜູ້ຫາສ້າງພະບໍລົມຮູບສອງສາມເບື້ອງອົງນີ້. ຕົນຍາດໂຍມຕອນນີ້ກຳລັງຖ່າຍຮູບເປັນປະຫວັດສາດຈາລຶກໄວ້ ຖືວ່າເປັນຄວາມຈຳສູ່ຄວາມຊົງຈຳທີ່ດີງາມ ຖືວ່າເປັນພາບປະຫວັດສາດ ເປັນງານທີ່ສ້າງຄວາມສາມັກຄີລະຫວ່າງຕົນຍາດໂຍມ ເວົ້າລວມສະເພາະກໍຄືຊາວລາວຂອງເຮົາ ກໍຖືວ່າງານດັ່ງກ່າວນີ້ ຫຼາຍປີຈຶ່ງຈະມີຂຶ້ນໃນຕົນຍາດໂຍມທັງຫຼາຍ. ວ່າເປັນບຸນເປັນກຸສົນເປັນມະຫາກຸສົນທີ່ວ່າຊາວນະຄອນຫຼວງປາກເຊຂອງເຮົາໄດ້ມີໂອກາດມາຮ່ວມແຫ່ນີ້ ຈາກນັ້ນແລ້ວເຮົາຈຶ່ງຈະໄດ້ມີພິທີ ໂສ ມາ ວິທິນາ ຈິຕະວາ ມຸນິນໂທ ຕັນເຕ ພະວະຕຸ ເຕ ຊະຍະມັງ ຄະລາ ທີ່ນະຄອນປາກເຊເນາະ ແຂວງຈຳປາສັກ. ຫຼັງຈາກໃສ່ພິທີ ເສັດພິທີໃສ່ບາດແລ້ວ ກໍຊິໄດ້ເດີນທາງຕໍ່ເນາະ ສູ່ເຊກອງ.